ອັກໂກທະໂນ ອະສັນຕາສິ ອະວິກັດຖີ ອະກຸກກຸໂຈ ມັນຕາພານິ ອະນຸດຕະໂຕ ສະເວ ວາຈາຍະໂຕ ມຸນີ. ຜູ້ໃດບໍ່ໂກດ, ບໍ່ສະດຸ້ງ, ບໍ່ໂອ້ອວດ, ບໍ່ລຳຄານ, ເວົ້າດ້ວຍປັນຍາ, ບໍ່ຟຸ້ງສ້ານ, ຜູ້ນັ້ນແລຊື່ວ່າເປັນມຸນີ, ມີວາຈາສຳລວມແລ້ວ. ການບໍ່ໂກດ ຄືການຄວບຄຸມອາລົມ ແລະ ຈິດໃຈບໍ່ໃຫ້ຖືກຄອບງຳດ້ວຍຄວາມໂກດ, ເຊິ່ງເປັນອາລົມທີ່ເກີດຈາກຄວາມບໍ່ພໍໃຈ, ຄວາມບໍ່ສົມຫວັງ ຫຼື ການປະເຊີນໜ້າກັບສະຖານະການທີ່ບໍ່ເພິ່ງປະສົງ. ການບໍ່ໂກດຈຶ່ງເປັນການຝຶກຈິດໃຫ້ໝັ້ນຄົງ ແລະ ບໍ່ຖືກກະທົບຈາກສິ່ງອ້ອມຂ້າງ. ການບໍ່ສະດຸ້ງຄືການມີຄວາມໝັ້ນຄົງພາຍໃນ, ບໍ່ຫວັ່ນໄຫວຕໍ່ການປ່ຽນແປງ ຫຼື ສິ່ງທີ່ເກີດຂຶ້ນໃນຊີວິດ. ການບໍ່ສະດຸ້ງໝາຍເຖິງການບໍ່ຕົກໃຈ ຫຼື ກົວ ເມື່ອປະເຊີນກັບສະຖານະການທີ່ທ້າທາຍ ຫຼື ບໍ່ຄາດຄິດ, ເຊິ່ງເປັນລັກສະນະຂອງຜູ້ທີ່ມີຈິດໃຈທີ່ແຂງແກ່ນ ແລະ ໝັ້ນຄົງ. ການບໍ່ໂອ້ອວດ ຄືການບໍ່ສະແດງອອກເຖິງຄວາມເຍີຍິ່ງ ຫຼື ຄວາມທະນົງຕົນ, ບໍ່ວ່າຕົນເອງຈະມີຄວາມສາມາດ ຫຼື ຄຸນທຳຢ່າງໃດກໍຕາມ. ຜູ້ທີ່ບໍ່ໂອ້ອວດ ຈະດຳເນີນຊີວິດດ້ວຍຄວາມລຽບງ່າຍ ແລະ ມີຄວາມຖ່ອມຕົວ, ເຊິ່ງເປັນການສະແດງອອກເຖິງຄວາມເຂົ້າໃຈໃນທຳມະຊາດຂອງຊີວິດ ແລະ ຄວາມບໍ່ຍຶດຕິດໃນສິ່ງທີ່ເປັນພຽງຊົ່ວຄາວ. ການບໍ່ລຳຄານ ຄືການບໍ່ໃຫ້ຄວາມຮູ້ສຶກຂຸ້ນເຄືອງ ຫຼື ບໍ່ພໍໃຈ ມາລົບກວນຈິດໃຈຂອງຕົນເອງ. ການບໍ່ລຳຄານ ຄືການຍອມຮັບສະຖານະການ ແລະ ສິ່ງອ້ອມຂ້າງຢ່າງມີສະຕິ ແລະ ບໍ່ປ່ອຍໃຫ້ສິ່ງເລັກນ້ອຍມາທຳໃຫ້ຈິດໃຈບໍ່ສະຫງົບ. ການເວົ້າດ້ວຍປັນຍາ ໝາຍເຖິງການໃຊ້ຄຳເວົ້າທີ່ມີເຫດຜົນ, ມີຄວາມຮອບຄອບ ແລະ ສະທ້ອນເຖິງຄວາມຮູ້ ແລະ ຄວາມເຂົ້າໃຈໃນສິ່ງທີ່ເວົ້າ. ການເວົ້າດ້ວຍປັນຍາຄືການສື່ສານທີ່ບໍ່ພຽງແຕ່ເນັ້ນຄວາມຖືກຕ້ອງ ແລະ ຄວາມເໝາະສົມ, ແຕ່ຍັງຄຳນຶງເຖິງຜົນກະທົບຕໍ່ຜູ້ອື່ນ ແລະ ຄວາມເປັນໄປໄດ້ຂອງຄຳເວົ້າທີ່ຈະນຳພາໄປສູ່ຄວາມດີ ແລະ ຄວາມສະຫງົບ. ການບໍ່ຟຸ້ງສ້ານ ໝາຍເຖິງການຮັກສາຈິດໃຈໃຫ້ຢູ່ໃນຄວາມສະຫງົບ, ບໍ່ໃຫ້ຄວາມຄິດ ຫຼື ຄວາມຮູ້ສຶກທີ່ວຸ່ນວາຍ ແລະ ບໍ່ສຳຄັນ ມາລົບກວນ. ການບໍ່ຟຸ້ງສ້ານຄືການມີສະມາທິ ແລະ ສະຕິທີ່ໝັ້ນຄົງ, ເຊິ່ງເປັນຄຸນສົມບັດຂອງຜູ້ທີ່ມີຈິດໃຈທີ່ມີລະບຽບ ແລະ ຮູ້ຈັກຄວບຄຸມຕົນເອງ. ການທີ່ບຸກຄົນສາມາດປະຕິບັດຕາມຫຼັກການເຫຼົ່ານີ້ໄດ້ ສະທ້ອນເຖິງການເຂົ້າເຖິງສະພາວະຂອງມຸນີ, ເຊິ່ງໃນ ບໍລິບົດນີ້ໝາຍເຖິງຜູ້ທີ່ມີຄວາມສະຫງົບພາຍໃນ ແລະ ມີປັນຍາເລິກເຊິ່ງ. ການເປັນມຸນີບໍ່ແມ່ນພຽງເທົ່າການສະແດງອອກທາງພຶດຕິກຳພາຍນອກ, ແຕ່ເປັນການສະແດງອອກເຖິງຄວາມສະຫງົບສຸກພາຍໃນທີ່ເກີດຈາກການປະຕິບັດຕາມຫຼັກທຳຢ່າງແທ້ຈິງ. ວາຈາສຳລວມເປັນໜຶ່ງໃນເຄື່ອງໝາຍຂອງຜູ້ທີ່ມີສະພາວະຈິດທີ່ສູງສົ່ງ. ວາຈາສຳລວມໝາຍເຖິງການໃຊ້ຄຳເວົ້າທີ່ສະອາດ, ມີເຫດຜົນ ແລະ ບໍ່ທຳຮ້າຍຜູ້ອື່ນ. ທັງຍັງເປັນການສະແດງເຖິງການຄວບຄຸມຕົນເອງ ແລະ ການມີສະຕິສຳປະຊັນຍະໃນທຸກຄຳເວົ້າ. ການມີວາຈາສຳລວມເປັນຄຸນສົມບັດທີ່ນຳໄປສູ່ການສ້າງຄວາມສະຫງົບສຸກ ແລະ ການໄດ້ຮັບຄວາມເຄົາລົບຈາກຜູ້ອື່ນ. ການທີ່ບຸກຄົນສາມາດປະຕິບັດຕາມຫຼັກການນີ້ໄດ້ຢ່າງສົມບູນ ຈະນຳໄປສູ່ການມີຊີວິດທີ່ສະຫງົບສຸກ, ໝັ້ນຄົງ ແລະ ເປັນທີ່ເຄົາລົບຂອງຜູ້ອື່ນ, ທັງຍັງເປັນການພັດທະນາຕົນເອງໃຫ້ກ້າວໜ້າໄປທາງທຳ ແລະ ເປັນການດຳເນີນຊີວິດທີ່ມີຄວາມໝາຍ ແລະ ມີຄຸນຄ່າ.